ມາຄລິບນີ້ເຮົາກໍຊິມາຊອກຕໍ່ຈາກຄລິບກ່ອນ. ຄລິບກ່ອນເຮົາກໍຂຽນຄອນເທັນໄປແລ້ວ, ຂຽນເນື້ອຫາໄປແລ້ວ. ມີໃຜສັງເກດບໍ່ວ່າເຮົາຂຽນຫຍັງຢູ່ໃນນີ້? ຂຽນຢູ່ໃນແທັກເຮັດ ແທັກບໍດີ ໄປສັງເກດເຫັນບໍ່ວ່າເຮົາຂຽນຄົນລະແຖວກັນເນາະ, ແຕ່ເວລາມາສະແດງ ມັນສະແດງແຖວດຽວກັນ. ທັງໆທີ່ເຮົາລົງແຖວ ແຕ່ມັນກໍຄິດວ່າເຮົາຂຽນຕໍ່ກັນ. ສະນັ້ນເຮົາຊິມາຮູ້ກັບແທັກໃໝ່ອີກແທັກໜຶ່ງ ຊື່ວ່າແທັກ BR. ແທັກ BR ນີ້ບໍ່ຈຳເປັນຕ້ອງມີແທັກປິດນະ. ກົດເຊບ ເຮົາໄປເບິ່ງໃໝ່ ປຶບ ລົງແຖວແລ້ວ ລົງແຖວໄປແລ້ວ. ອັນນີ້ແມ່ນແທັກ BR ເນາະ. ວັນນີ້ເຮົາຊິມາຮຽນຮູ້ແທັກອື່ນໆທີ່ມັນໃຊ້ງານເປັນປະຈຳ. ອັນນີ້ເຮົາລອງໄປເບິ່ງເວັບໄຊຕ່າງໆ ເຊັ່ນ ເຟສບຸກຊີ້ ເຟສບຸກນີ້ມັນກໍຊິມີ ເຫັນບໍ່ ຕົວໜັງສືມັນກໍຊິມີໂຕສີດຳ ສີຕ່າງໆກັນໄປ ໂຕນ້ອຍ ໂຕໃຫຍ່. ເຂົາເຈົ້າເຮັດຈັ່ງໃດ? ມີຊ່ອງອັນນີ້ ນີ້ເອົາໄວ້ນຳຫຼັງ ເອົາຕົວໜັງສືກ່ອນ ຂະໜາດ ສີສັນ ອີ່ຫຍັງຈັ່ງຊີ້. ກັບໄປໂປຣແກຣມເຮົາ ຢູ່ໃນນີ້ມັນຊິມີ ຕົວນີ້ ລຶບອອກກ່ອນ. ມັນຊິມີແທັກ H H ມັນຈະຫຍໍ້ມາຈາກເຮັດນະ ເຮັດດິ້ງນີ້ແຫຼະ ເຫັນບໍ່? ມັນຊິມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂປຣແກຣມນີ້ມັນຊິຊ່ວຍເຮົາຂຽນໜ້ອຍໜຶ່ງ ມີຊັກເຈັສ ອີ່ຫຍັງເກາະ ແນະນຳ H1 H2 H3 H4 H5 H6 ສູງສຸດຈະມີແຄ່ຫົກ ແລ້ວຕົວເລກທີ່ນ້ອຍສຸດມັນຈະເປັນຕົວເລກທີ່ໃຫຍ່ສຸດ ບໍ່ແມ່ນເນາະ ຕົວເລກທີ່ນ້ອຍສຸດມັນຈະເປັນຕົວໜັງສືທີ່ໃຫຍ່ສຸດ. ເປີດແລ້ວກໍຕ້ອງປິດພ້ອມ ໃຜຢ້ານລືມກໍເປີດແລ້ວປິດໄປພ້ອມເລີຍ ຈັ່ງມາຂຽນວ່າເຮົາຢາກຂຽນຫຍັງຢູ່ໃນນີ້. ເຮົາຊິຂຽນວ່າເປັນພາສາລາວເນາະ ຫົວຂໍ້ ຫົວຂໍ້ ໂອເຄ ສ່ຳນີ້ພໍ ເຊບ ແລ້ວກໍໄປເບິ່ງ ຣີເຟຣຊເບິ່ງ ອໍ ມັນມີແລ້ວຫົວຂໍ້. ນີ້ເຮົາລອງໄປເຮັດເບິ່ງຫຼາຍໆອັນ ນີ້ເນາະ ເຮົາໄປປ່ຽນຕົວນີ້ໃຫ້ມັນເປັນສອງ ໂອ້ຍ ປ່ຽນພາສາກ່ອນ ໃຫ້ເປັນສອງ ແລ້ວປ່ຽນອັນນີ້ໃຫ້ເປັນສາມ ໃຫ້ລອງໝົດທຸກໆ H H4 ປ່ຽນທາງໜ້າ ແລ້ວປ່ຽນທາງຫຼັງພ້ອມເດ້ ແມ່ນປ່ຽນແຕ່ທາງໜ້າບໍ່ໄດ້. ໂອ້ ກາຍ ລຶບອອກ ເຊບ ແລ້ວກໍ ເຫັນບໍ່ ຊິເຫັນຂະໜາດໜັງສືມັນຊິນ້ອຍລົງ ລຽງຕາມລຳດັບຂອງແຕ່ລະອັນນັ້ນແຫຼະ ແຕ່ລະ H. ຖ້າໃຜຢາກລອງໃຊ້ ໃຜມັກຕົວໃດກໍໃຊ້ຕົວນັ້ນເນາະ H1 H2 H3 H4 ໃຫ້ໃຊ້ຕາມຄວາມເໝາະສົມ ທີ່ວ່າໃຜມັກໃຊ້ຕົວໃດ. ຕໍ່ໄປມັນຊິມີອີກແທັກໜຶ່ງ ຊື່ວ່າແທັກຫຍັງດີ ເອົາແທັກຫຍັງ ເອົາຮູບບໍ ເອົາຮູບກໍໄດ້ ຫຼືວ່າເອົາພາຣາກຣາຟກ່ອນຊະ ແທັກ P ເນາະ. ສົມມຸດເຮົາຂຽນແບບນີ້ something ເອົາເປັນພາສາອັງກິດເດ້ I love to coding ໂຄດດິງຂຽນຈັ່ງຊີ້ເນາະ ເຊບ ເຖິງວ່າເຮົາຊິຂຽນຕໍ່ກັນເນາະ ແຕ່ຖ້າມີແທັກ B ນີ້ ມັນກໍຊິລົງແຖວໃຫ້ເຮົາ. ບໍ່ແມ່ນ ຕົວນີ້ ມັນຊິລົງແຖວໃຫ້ ອີ່ຫຍັງກໍໄດ້ຊິບອກ I love to coding ມັນຊິລົງແຖວ. ດຽວນີ້ແທັກ P ແມ່ນແທັກຫຍັງ? ແທັກ paragraph paragraph ແມ່ນ ເອີ້ນວ່າຈັ່ງໃດວະ? Paragraph ນັ້ນແຫຼະ ມັນຊິຫຍໍ້ໂດຍ P ເນາະ ເຮົາກໍຊິກວມອັນນີ້ ເປີດແລ້ວກໍປິດຂອບໄວ້ ຕົວໜັງສືທີ່ເຮົາຢາກໃຫ້ມັນຢູ່ໃນ ມັນຊິສະແດງເປັນຢູ່ໃນແທັກ paragraph ແທັກ P ຫັ້ນແຫຼະ. ເຮົາກໍກັບໄປເບິ່ງ ຈຶບ ຣີເຟຣຊແລ້ວ ຊິຣີເຟຣຊ ກົດປຶບ ອ້າວ ຄືບໍ່ມີຫຍັງປ່ຽນ? ເພາະວ່າມັນບໍ່ຈຳເປັນຕ້ອງປ່ຽນນະ ເພາະວ່າແທັກ P ກໍຄືແທັກສະແດງຕົວໜັງສືຄອນເທັນທົ່ວໄປ ເຊິ່ງມັນຈະບໍ່ມີການປ່ຽນແປງ. ຈະຖາມວ່າໃສ່ເນາະ ຫຼືບໍ່ໃສ່ດີ? ຖ້າຕອບ ຄວນໃສ່ເນາະ ເວລາທີ່ເຮົາໄປຮຽນຮອດ ໄປ CSS ກໍຄື Cascading Style Sheet ນັ້ນ ການປັບແຕ່ງນີ້ ເຮົາຊິຮູ້ວ່າເປັນຫຍັງຕ້ອງໃສ່ ຄວນໄດ້ໃສ່. ຕໍ່ໄປເອົາເປັນແທັກຫຍັງດີ? Image ເນາະ image image ແມ່ນຫຍັງ? Image ແມ່ນຮູບ ແທັກຮູບ ສະແດງຮູບພາບອີ່ຫຍັງຕ່າງໆ. ເຮົາຊິສະແດງຮູບພາບອີ່ຫຍັງຢູ່ໃນໜ້າເວັບ ຄືເວັບໄຊທົ່ວໄປ ມັນກໍຄວນຈະມີຮູບພາບອີ່ຫຍັງຫັ້ນແຫຼະເນາະ. Google Google ມີບໍ່? Google ບໍ່ມີ ເອົາ YouTube ຊະ ໃຜກໍຄືຊິຮູ້ YouTube ນີ້ສະແດງບໍ່ແມ່ນແຕ່ຮູບພາບເລີຍ ວິດີໂອເລີຍ. ເອົາແຕ່ວ່າເຮົາຊິເອົາຮູບພາບເລີຍ ຍົກຕົວຢ່າງຫຍັງເນາະ ກໍຊິເຫັນ TikTok TikTok ຄິດບໍ່ອອກ ໄປ Google ຄືເກົ່າ ແລ້ວກໍໄປ Image ນີ້ ມັນຊິມີຮູບພາບມາສະແດງຈັ່ງຊີ້ເດ. ບັດນີ້ເຮົາຊິເຮັດຈັ່ງໃດຊິມີຮູບພາບເອົາມາສະແດງຕົວນີ້? ກັບໄປໂປຣແກຣມເຮົາ ມັນກໍມີແທັກຄືເກົ່າ ແທັກ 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 ຂຽນໃສ່ໃສ? ຂຽນໃສ່ນີ້ຊະ Image ມັນຈະ Image ນີ້ມັນບໍ່ຂຽນເຕັມໂຕ ມັນຂຽນ I ນີ້ ມັນຂຶ້ນມາໃຫ້ລະ Image ນີ້ເປັນຄຳຫຍໍ້ຂອງ Image ຈຶບ ແທັກນີ້ຈະບໍ່ມີແທັກປິດ ຈະເປັນແທັກດຽວໆ ເຊບ ແລ້ວກໍໄປເບິ່ງ ນີ້ ມັນຊິມີເພີ່ມວ່າງຂຶ້ນມານີ້ໃຫ້ ເຊິ່ງນີ້ແມ່ນສະເປສ ຫຼືວ່າເນື້ອທີ່ຂອງການສະແດງຮູບພາບ ເຊິ່ງມັນຍັງບໍ່ແມ່ນຮູບພາບຫຍັງ ແຕ່ວ່າມັນຈອງບ່ອນໄວ້ກ່ອນວ່າ ຂ້ອຍຊິສະແດງຮູບພາບອີ່ຫຍັງຂຶ້ນມາ. ອັນນີ້ເຮົາຢາກໃຫ້ມັນມີຮູບພາບ ເຮົາຊິເຮັດຈັ່ງໃດ? ກໍຕ້ອງເລືອກ ເຮົາຕ້ອງເພີ່ມ attribute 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 ຂຽນຫຍັງປະມານນີ້ແຫຼະ attribute ເນາະ ແມ່ນຄຸນສົມບັດຂອງແທັກ ເຊິ່ງມັນຕ້ອງຢູ່ໃນນີ້ ເຮົາຂຽນຕໍ່ກັນບໍ່ໄດ້ເດ້ ເຮົາຕ້ອງຍະວ່າງໃຫ້ມັນ ບາດໜຶ່ງສອງບາດບໍ່ມີບັນຫາເນາະ ແຕ່ວ່າຍະບາດດຽວກໍໄດ້ລະ. Attribute ຂອງມັນຄືຊື່ວ່າ source ນີ້ ມັນຈະມີຢູ່ນີ້ source ເປັນຄຳຫຍໍ້ຂອງ CRS SRC ເນາະ ເປັນຄຳຫຍໍ້ຂອງຄຳວ່າ source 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 ຂຽນຈັ່ງຊີ້ ຫຍໍ້ຂອງຕົວນີ້ມາ ໃຫ້ມັນສັ້ນລົງ. ຄືຕົວນີ້ head head ມັນກໍຊິຫຍໍ້ມາຈາກ heading H ອັນນີ້ມັນ source ເອົາມາຈາກໃສ? ອັນນີ້ເຮົາຢາກໄດ້ຮູບງາມໆ ຈັກຮູບໜຶ່ງ ເອົາໄປເອົາຮູບໃດເນາະ ໄດ້ຮູບໃດດີ? ມັກຮູບໃດວະ? ເອົາຮູບນີ້ຊະ ເປັນຂົວ ຕໍ່ເຮົາໄປ copy image address copy link address ເອົາ image address copy ມາ ລ້ວມາເພສໃສ່ຢູ່ໃນນີ້ ໃນຊອສທີ່ເຮົາຈະ ອຸບ ຕ້ອງຢູ່ໃນນີ້ເນາະ ເອົາເພສໄປເລີຍ ເຊບ ເຮົາເຂົ້າໄປເບິ່ງຢູ່ໃນເວັບໄຊເຮົາ ປຶບ ນີ້ມາແລ້ວ ອ້າວ ໄດ້ຮູບແລ້ວ ຄືໄດ້ຮູບ ຄືງ່າຍແທ້ ເຮັດຈັ່ງໃດຕໍ່ບາດນີ້ ເອົາຮູບເຂົາເຈົ້າມາໃສ່ເສີຍ ບາດນີ້ມັນຍັງຫຼິ້ນໄດ້ຕໍ່ຢູ່ເນາະ ໃນແທັກ M image ນີ້ ມັນຊິຫຼິ້ນຫຍັງໄດ້ອີກ ເຮົາມາລອງຫຼິ້ນນຳກັນ ຕໍ່ໄປ ຍະວ່າງໜ້ອຍໜຶ່ງເນາະ ເຮົາຊິຂຽນ ເຮົາຊິປັບຂະໜາດມັນ ຂະໜາດມັນນີ້ເຮົາຮູ້ສຶກວ່າມັນໃຫຍ່ໂພດ ໂອ້ຍ ເຮົາຊິປັບໃຫ້ມັນ ຄວາມສູງມັນເນາະ ໃຫ້ມັນຕ່ຳລົງ ຕ່ຳລົງໜ້ອຍໜຶ່ງ ອັນນີ້ປະມານ 200 ພິກເຊວ ອັນນີ້ຕ້ອງໄດ້ສຶກສາເອງໄດ້ວ່າພິກເຊວມັນສ່ຳໃດ ແຕ່ວ່າເຮົາມາລອງສຶກສາໄປທີລະໜ້ອຍ Height ນີ້ແປວ່າຄວາມສູງເນາະ ປຶບ ເອັນເຕີເຂົ້າໄປ ອັນນີ້ຂຽນຕາມນີ້ເລີຍ ໃຫ້ບໍ່ຮູ້ພາສາອັງກິດ ນີ້ມັນເປັນຄຳພາສາອັງກິດ Height ໄປສັກປະມານ 100 ກົດເຊບ ໂຕນີ້ມັນຊິເລື່ອນໄປເລື່ອນມາເນາະ ສຳລັບໂປຣແກຣມນີ້ມັນຊິສາມາດແປງໄດ້ເນາະ ໃຫ້ມັນ soft wrap ໄດ້ ມັນຊິລົງແຖວໃຫ້ເຮົາ ເຖິງເຮົາຊິບໍ່ລົງແຖວກໍຢ່າ ແຕ່ມັນຊິເບິ່ງງ່າຍຂຶ້ນ ບໍ່ຕ້ອງເລື່ອນໄປເລື່ອນມານະ ໄປເບິ່ງຄວາມສູງນີ້ ເຮົາຕັ້ງໄວ້ 100 ປຶບ ນີ້ມັນຊິນ້ອຍລົງມາ ແຕ່ວ່າລວງກວ້າງນີ້ເຮົາຍັງບໍ່ໄດ້ປັບ ມັນຊິເປັນສະເກວຮູບຂອງມັນຄືເກົ່າຫັ້ນແຫຼະ ຄັນຊິປັບເປັນເປີເຊັນໃຫ້ເຮົາເນາະ ຖ້າກວ້າງສ່ຳນີ້ຫຼຸດລົງມາຈັກເປີເຊັນ ມັນກໍຊິຫຼຸດທັງກວ້າງທັງຍາວ ຖ້າສູງເທົ່າໃດ ຈົງລົງຈັກເປີເຊັນ ມັນຊິເອົາທັງກວ້າງນີ້ຫຍໍ້ເຂົ້າມາໃຫ້ເຮົາ ຖ້າເຮົາຢາກໃຫ້ຄວາມກວ້າງເຮົາຕາມໃຈເຮົາ ບາດນີ້ເຮົາຢາກໄດ້ຄວາມກວ້າງໃສ່ເທົ່າໃດ ໃສ່ width ໃຫ້ມັນເນາະ ຄວາມກວ້າງ ແລ້ວກໍໃສ່ ເອົາ ລອງໃສ່ 100 ຊະກ່ອນ ແລ້ວກໍມາ refresh ເດ້ ມັນເປັນສີ່ຫຼ່ຽມຈັດຕຸລັດ ເພາະວ່າທຸກຂ້າງມັນຊິເທົ່າ 100 ສູງ 100 ສູງກໍຄືສອງຂ້າງ ກວ້າງກໍຄືສອງຂ້າງນີ້ 100 ບໍ່ ແຕ່ເຮົາບໍ່ເອົາ ມັນບໍ່ງາມ ເອົາຕາມສະເກວ ເອົາຕາມຂະໜາດຂອງມັນ ຫຼືວ່າເອົາຕາມສັດສ່ວນຂອງມັນ ແຕ່ວ່າເຮົາຊິໃຫ້ຄວາມສູງສ່ຳນີ້ເທົ່ານັ້ນກໍໄດ້ຄືກັນ ຈຶບ ກໍຈະຈັ່ງຊີ້ເນາະ image ແລ້ວ ແລ້ວເຮົາຊິມາຕົວນີ້ຕໍ່ ໂອ້ ມັນມີຫຼາຍແທັກ ເອົາຈັ່ງຊີ້ຊະ ເຮົາມາປັບໃຫ້ມັນຕົວນີ້ ພວກຂໍ້ຄວາມ ຮູບພາບນີ້ເຂົ້າມາເຄິ່ງກາງ ໂດຍໃຊ້ແທັກ center ໄປຂຽນ center ເປັນບໍ່? Center ຂຽນຈັ່ງຊີ້ ແຕ່ວ່າເຮົາຕ້ອງໃສ່ແທັກທຸກເທື່ອທີ່ຂຽນໃນ HTML ຄຳສັ່ງມັນຕ້ອງເປັນແທັກ ແລ້ວກໍ center ເປີດແລ້ວກໍປິດ ແລ້ວກໍ center ປິດ ປຶບ ເຊບ ປຶບ ອ້າວ ຄືບໍ່ມີຫຍັງເກີດຂຶ້ນ? ບໍ່ມີແລ້ວເນາະ ເພາະວ່າຢູ່ໃນ center ນີ້ມັນບໍ່ມີຫຍັງ. ແຕ່ຖ້າເຮົາຢາກໃຫ້ມັນເຂົ້າໄປ ຕົວໃດທີ່ຢາກໃຫ້ມັນເຂົ້າໄປ center ເຮົາກໍຄັດໄປ ປຶບ ເຊບ ຈຶບ ນີ້ມາ center ຮຽບຮ້ອຍ. ເອົາຕົວນີ້ແດ່ ຕົວນີ້ແດ່ ເອົາ image ແດ່ ຄັດໄປ ໃສ່ເທິງຊະ ຈຶບ ເຊບ ຈຶບ ນີ້ເຮົາຊິສັງເກດເຫັນເນາະ ພວກໃດທີ່ຢູ່ໃນ center ມັນຊິຢູ່ເຄິ່ງກາງ center ກໍຄືກາງ ເຫັນບໍ່? ຖ້າເຮົາຫຍໍ້ລົງປຶບ ປຶບ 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 ມັນກໍຊິຍັງຢູ່ກາງ ປຶບ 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 ນີ້ ຕົວນີ້ທີ່ມັນບໍ່ຢູ່ກາງ ມັນກໍຊິຢູ່ເບື້ອງຊ້າຍ ຕິດຂອບເບື້ອງຊ້າຍຄືປົກກະຕິ ມັນຊິປົກກະຕິເປັນເບື້ອງຊ້າຍເນາະ. ແຕ່ເຮົາຢາກໃຫ້ຢູ່ເບື້ອງຂວາກໍໄດ້ ໃນບົດຮຽນຕໍ່ໄປຊິບອກຕື່ມ. ອັນນີ້ເຮົາມາຢູ່ ເຊັນເຕີລະ. ສົມມຸດເຮົາຢາກໄດ້ປຸ່ມກົດໄປຫັ້ນໄປນີ້ຊິ ຄືພວກນີ້ນະ ກົດປຶ້ມ ປຶ້ມ ມັນຊິໄປໜ້າອື່ນຊີ້ນະ. ນີ້ ກົດປຶ້ມ ມັນຊິໄປໜ້າອື່ນໆ ທີ່ລິງກັນໄວ້. ເຮົາຊິເຮັດຈັ່ງໃດ? ມັນຊິມີປຸ່ມ ມັນຊິມີແທັກໜຶ່ງໃຫ້ເຮົາຫຼິ້ນ. ເອົາໃສ່ເຊັນເຕີນຳກັນນີ້ແຫຼະ. ເອີ້ນວ່າແທັກ A ແທັກ A ເປີດ ແລ້ວກໍຕ້ອງມີແທັກປິດນຳ. ສຳລັບແທັກ A ນີ້ຕ້ອງຈື່ເອົາເດ້ ວ່າແທັກໃດເປັນແທັກໃດ. ຕ້ອງມີເປີດປິດ ແທັກໃດບໍ່ຈຳເປັນ ເຊັ່ນ ແທັກນີ້ກໍບໍ່ຈຳເປັນ ແທັກ BR ກໍບໍ່ຈຳເປັນປິດ ແທັກຕົວນີ້ກໍບໍ່ຈຳເປັນ. ໂອເຄ ແລ້ວເຮົາມາເບິ່ງໂຕທີ່ຢູ່ໃນລະຫວ່າງແທັກນີ້ ມັນຈະເປັນຂໍ້ຄວາມທີ່ຈະສະແດງ. ສົມມຸດເຮົາກົດເລີຍ ກົດເລີຍ ກົດເລີຍ ກົດເຊບ ແລ້ວກໍໄປເບິ່ງ ຈຶບ ມັນຈະຂຶ້ນຕົວນີ້ຂຶ້ນມາ ກົດເລີຍ. ອ້າວ ຄືກົດບໍ່ໄດ້? ກົດບໍ່ໄດ້ ຍ້ອນວ່າມັນຍັງບໍ່ທັນບອກວ່າກົດແລ້ວໄປໃສ ກົດແລ້ວເຮັດຫຍັງ ບໍ່ທັນມີ. ເຮົາຕ້ອງເພີ່ມ attribute ໃຫ້ມັນ attribute ຈັ່ງຊີ້ນະ. Attribute ມັນ ເຮົາຂຽນເທື່ອໜຶ່ງແລ້ວຕົວເນາະ. ບໍ່ເປັນຫຍັງ ຂຽນບອກອີກ ຢ້ຳເຕືອນກັນ. Attribute ຂອງມັນຕົວນີ້ແມ່ນກົດແລ້ວໄປໃສ ມັນຊິມີຢູ່ນີ້ເນາະ ນີ້ href ແມ່ນວ່າລິງທີ່ເຮົາຢາກໃຫ້ມັນໄປໃສ. ມັນຊິມີຂຽນປະມານນີ້ href ແລ້ວເທົ່າກັບເທົ່າໃດ ແລ້ວເຄື່ອງໝາຍຫູກະຕ່າຍນີ້ ມັນຊິມີຢູ່ໃນລະຫວ່າງຫູກະຕ່າຍນີ້ ຊິບອກວ່າໃຫ້ມັນໄປໃສ. ເຮົາຊິລອງຢາກໃຫ້ມັນໄປ Google Google ປົກກະຕິຈະຂຽນຈັ່ງຊີ້ເນາະ google.com ແຕ່ວ່າເຮົາຊິເພີ່ມໜ້ອຍໜຶ່ງ ໃຫ້ມັນລະອຽດ https colon colon ແມ່ນຈ້ຳສອງເມັດ slash slash ມັນຊິເປັນລິງ ກົດເຊບ. ຖ້າໃຜຢາກຂຽນຈັ່ງຊີ້ກໍໄດ້ເດີ ຂຽນຈັ່ງຊີ້ກໍໄດ້ ແຕ່ວ່າບໍ່ຢາກຂຽນຈັ່ງຊີ້ ຢາກຂຽນໃຫ້ມັນເຕັມ. ແລ້ວກໍໄປເບິ່ງ ຈຶບ ນີ້ ມັນກໍຊິກົດໄດ້ລະ ກົດເລີຍ ລອງກົດເລີຍ ກົດເລີຍ ກົດເລີຍ. ວ້າວ ມາ Google ລະ ກົດກັບຄືນມາເບິ່ງລະ ມັນຊິມາໜ້າເວັບເຮົາ. ນີ້ ມັນບອກວ່າເຮັດເວັບມັນບໍ່ໄດ້ຍາກເດ້. ກັບມາເບິ່ງພີ້ເນາະ ໃຜບໍ່ເຊື່ອລອງເບິ່ງ ລອງເບິ່ງ ຈຶບ ຣີເຟຣຊເດີ ກົດເລີຍ. ບໍ່ໄດ້ເນາະ ໂອ້ ສະແດງວ່າມັນບໍ່ໄດ້ນະ ເຮົາຕ້ອງໃສ່ໃຫ້ມັນຄົບຊັ້ນນະ https colon colon ແລ້ວກໍ slash slash ກັບຄືນໄປ ຣີເຟຣຊ ແລ້ວກໍກົດ ໂອເຄ ໄດ້ລະ. ແປກແທ້ ບໍ່ໄດ້ຫວາ. Not found. ໂອເຄເນາະ ໃສ່ໃຫ້ມັນຖືກຫັ້ນແຫຼະ. ຈ້າ ຫຼິ້ນແທັກໃດອີກເນາະ? ເຮົາໄປທີ່ ເຮົາກັບມາເບິ່ງ image ເນາະ. ນີ້ແມ່ນເຮົາເອົາມາຈາກອິນເຕີເນັດ, ແຕ່ຖ້າເຮົາຢາກໃຫ້ມັນຢູ່ໃນຄອມເຮົາ ຫຼືວ່າຢູ່ໃນເຊີເວີຂອງເຮົາ ໃນຂອງເຮົາເອງ ຮູບພາບຂອງເຮົາເອງ ເຮົາຊິເຮັດຈັ່ງໃດ? ເຮົາກໍໄປຊອກເອົາຮູບ. ຮູບນີ້ກໍງາມດີ. ເຮົາໄປດາວໂຫຼດມາ ຫຼືວ່າເຮົາມີຮູບພາບທີ່ເຮົາມາຖ່າຍມາ ກັອບປີ້ມາໄວ້ຫັ້ນນະ. ນີ້ຈາກດາວໂຫຼດ ຊິເຊບໄວ້ຢູ່ໃນໂປຣເຈັກ. ກໍຈື່ຊື່ໄວ້ໄດ້ ເອົາຊື່ຊະ image.jpg ເນາະ ແລ້ວກໍເຊບ ຖ້າໄປເຊບໄວ້ເດັສທັອບກໍໄດ້ເນາະ ຖ້າມີໂປຣເຈັກຢູ່ເດັສທັອບກໍເຊບໄວ້ໃນເດັສທັອບນັ້ນແຫຼະ. ເຮົາກໍມາໃສ່ຊອດໃຫ້ມັນໃໝ່ ປຶບ ລົບອອກ ແລ້ວກໍ ເຮົາຈະເອົາຊື່ອິມເມຈເນາະ ເຮົາເຊບ ໂອເຄ .jpg ຕ້ອງຂຽນໃຫ້ຄົບ ປຶບ ເຊບ ດຽວໄປເບິ່ງ ເຊບ ນີ້ຂອງເຮົາ ອຸ້ຍ ນີ້ມາລະ ຕົວໃໝ່ມາລະ ຮູບໃໝ່ເດ້. ສົມມຸດເຮົາຈະປັບອີກ ໂອ້ຍ ຄວາມສູງນີ້ມັນນ້ອຍໄປເວີຍ ເອົາຈັກ200ໄດ້ບໍ່? ເອົາ300ເລີຍຊະ 300 ກົດເຊບ ກົດເຊບຢູ່ນີ້ກໍໄດ້ເນາະ ຫຼືວ່າ Control S Command S ກໍໄດ້ ມາແລ້ວ 200 ໃຫຍ່ຂຶ້ນລະ ໂອ້ໂຫ ໃຫຍ່ເຕັມຕາເລີຍ. ໂອເຄນະ ເອົາ ບົດນີ້ເຮົາກໍເອົາໄວ້ສ່ຳນີ້ກ່ອນ. ອະທິບາຍແຖມໜ້ອຍໜຶ່ງຈ້ະ ແຖມໜ້ອຍໜຶ່ງ ຄືໃນແທັກ HTML ເປັນແທັກໃຫຍ່ເນາະ ຄືທີ່ເຄີຍເວົ້າ ເຮົາຄວນຈະມີແທັກ head ແທັກ body ປິດເປີດເນາະ ສຸດ ແທັກນີ້ ສັງເກດບໍ່ວ່າເປັນຫຍັງມັນຕ້ອງຫຍໍ້ໜ້າເຂົ້າມາ? ນີ້ກໍຫຍໍ້ໜ້າ ນີ້ກໍຫຍໍ້ໜ້າອີກ ປຶບ ອັນນີ້ພຽງກັນ ຕົວນີ້ຄືນກັບມາ ເພາະວ່າມັນເປັນຢູ່ໃນລະດັບດຽວກັນ ເຮັດເພື່ອວ່າໃຫ້ເຮົາເບິ່ງງ່າຍ ອ່ານງ່າຍ. ແລ້ວຖາມວ່າຂຽນຕໍ່ກັນເລີຍໄດ້ບໍ່? ຕໍ່ກັນເລີຍຊິໄດ້ບໍ່? ແມ່ນໂປຣແກຣມມັນຊິຣັນໄດ້ບໍ່? ເອີເລີບໍ່? ຕອບວ່າບໍ່ເອີເລີເນາະ ແຕ່ວ່າເຮົາອ່ານຍາກ ກໍຕ້ອງລົງແຖວ ລົງແຖວດີທີ່ສຸດ ອ່ານງ່າຍເດ້. ນີ້ ຢູ່ໃນນີ້ມັນກໍເປັນລູກຂອງຕົວນີ້ ນີ້ບໍ່ນັ້ນເນາະ ເຮົາກໍຫຍັບເຂົ້າໃຫ້ມັນ ບໍ່ຍາກ ກໍແຄ່ກົດທາສີເອົາເນາະ. ຖ້າເຮົາຢາກເລື່ອນກໍກົດແທັບ ແທັບ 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 ຖ້າຢາກເລື່ອນຄືນກໍກົດຊິບ ແລ້ວກໍກົດແທັບ ແທັບ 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 ຊິບກັບແທັບມັນຊິກັບຄືນ. ໂອເຄເນາະ ໂອເຄ ຮູ້ແລ້ວວ່າອັນນີ້ມັນເປັນຈັ່ງໃດ ຂຽນຢູ່ໃນນີ້ເພື່ອໃຫ້ເບິ່ງງ່າຍ ເປັນລູກຂອງຕົວນີ້ ຈັ່ງຊີ້ ເຫັນບໍ່? ໂອເຄ ຂອບໃຈສຳລັບຄົນທີ່ເຂົ້າມາເບິ່ງ ອາດຈະກົດໄລໃຫ້ແດ່ເພື່ອເປັນກຳລັງໃຈ. ຂອບໃຈຫຼາຍໆ.